ນ້ອງສາວກັບນ້ອງເຂີຍເນາະ ເພິ່ນຢາກກິນເຝີເຈ້ລາ ແຕ່ປີກາຍເນາະມາ ຜູ້ນັ້ນລ້ຽງ ຜູ້ນີ້ລ້ຽງ ກໍເລີຍບໍ່ມີໂອກາດໄດ້ມາກິນ. ມື້ນີ້ຊິເມືອບ້ານລະ ບໍ່ມີຜູ້ໃດລ້ຽງ ກໍເລີຍວ່າໄປກິນເຝີກ່ອນ ເພາະວ່າຕອນແລງມື້ນີ້ຊິກັບບ້ານເນາະ ກິນເຝີຖ້ວຍໃຫຍ່ວ່າຊັ້ນ. ເບິ່ງດູນີ້ ຖ້ວຍນີ້ບັກໃຫຍ່ ບໍ່ໄດ້ແພງເດ້ນີ້ 170,000 ກີບເນາະ ສີ່ຄົນເນາະ ໄປນຳກັນນະ ຊິໝົດບໍ່? ເຂົາເຈົ້າກໍໃຫ້ໄປເອົາຖ້ວຍມາຕັກເອົາເອງເນາະ ຜັກກໍໃຫ້ເສີບເອົາເອງ. ດວງແກ້ວເພິ່ນກໍຈັດການແບ່ງໃຫ້ຜູ້ນັ້ນ ແບ່ງໃຫ້ຜູ້ນີ້. ນ້ອງເຂີຍກໍປາດໂທ້ ເພິ່ນແຊບ ເພິ່ນວ່າ ໄດ້ສົມຖ້ວຍໃຫຍ່ແທ້ ເສັ້ນກໍໄດ້ຫຼາຍ ເພິ່ນວ່າ ຍົກໂປ້ໃຫ້ເລີຍ. ແມ່ແກ້ວກໍຊີມເບິ່ງ ກະແຊບ ບໍ່ທັນໄດ້ປຸງຫຼາຍເນາະ ໃສ່ແຕ່ໝາກນາວກັບນ້ຳຕານໜ້ອຍໜຶ່ງ ແລ້ວກໍແລ້ວ ເພາະວ່າ 11 12 ໂມງມາກະພໍດີ ມັນນ້ຳມັນນົວເນາະ. ຄົນຍີ່ປຸ່ນກໍມາກິນເດ້ນີ້ ສັ່ງຖ້ວຍໃຫຍ່ຄືກັນເນາະ ເຂົາເຈົ້າສາມຄົນ ເຂົາເຈົ້າຊິເບິດບໍ່? ອັນນີ້ກໍກິນຈົນກ້ຽງຖ້ວຍເນາະ. ອອກຈາກຫັ້ນກໍມາແວ່ຕະຫຼາດໜອງໜ້ຽວ ມາຊື້ນ້ຳອາໂວຄາໂດ ມາຊື້ກາເຟນົມເຢັນ ກິນໃຫ້ສົມໃຈ ຊິເມືອບ້ານແລ້ວເດ້.